ແມ່ເປັນຫຍັງ ສຽງໄຫ້ຫຍັງນະ? ໄຫ້ເອື້ອຍ ມັນຈະໄດ້ພື້ນ. ຮະ? ຊັບເດີ ບໍ່ຢາກຊິຢ່າ ຄົນຍາກຄົນຂາດ ກໍເອົາຫຼານຊື່ໆ ບໍ່ແມ່ນວ່າເຂົາໃຫ້ເຮັດວຽກເຮັດງານໃຫ້. ເອົາຫຼານເນາະ ມັນຕ້ອງຜູ້ເອື້ອຍ ຢ້ານໄດ້ພໍໄດ້ເຮັດວຽກແດ່ເນາະ. ເອີ ກໍບໍ່ຕິເນາະ. ໂອ້ ກໍເອົາຫຼານຊື່ໆນີ້ ເອີ ບໍ່ແມ່ນວ່າຊິໃຫ້ເຮັດວຽກເຮັດງານໃຫ້ແນ່. ເອົາຫຼານພໍໄດ້ເອື້ອຍ ພໍໄດ້ເຮັດເສຍຫຍ້າມັນເນາະ. ເອີ. ໂອ້ ມີຫຍັງນີ້ ກະດົງຫຍັງອັນນີ້ບໍ່? ຕິດມືເລີຍບາດນີ້ເນາະ. ນຶກວ່າຊິເອົາມາຍ້ອມ ບໍ່ແມ່ນພີ່ນ້ອງ ບາຍລົດດຳອືຮືເລີຍ. ໂອ້ຍ ບາງກັບຫຼັກເຄີຍແລ້ວນີ້ກໍ ອຸ້ຍ ອໍ ຜ້າເຫຼື້ອມພີ່ນ້ອງເອີຍ ເນາະ ມັນເປັນໝາກ. ເອີ ເອົາເນາະ ມາຢືນຢູ່ນີ້ກໍນີ້ແຫຼະພີ່ນ້ອງເອີຍ ໝາກຜັກໝາກໂຕນ ຢູ່ເຂດຂອງທາງນ້ອງມາຍ ແລະກະທາງນ້ອງທາຍ ມື້ນີ້ກໍພີ່ນ້ອງເນາະ ມາເອົາຄຳຕອບນຳກັນອີກ ເພາະວ່າມື້ວານນີ້ເຮົາກໍໄດ້ມາພູດມາຄຸຍ ແລະກະຖາມທາງນ້ອງເພິ່ນເນາະ ເພາະວ່າຕາມຈຸດປະສົງຂອງທາງຜູ້ໃຫຍ່ ຖ້າວ່ານ້ອງເພິ່ນເຫັນດີນຳທີ່ເຮົານຳຂໍ້ສະເໜີໄປ ກະແມ່ນວ່າທາງໂຮງສີເຂົ້າ ກະທາງຜູ້ໃຫຍ່ເພິ່ນຊິຊື້ໃຫ້ພີ່ນ້ອງເນາະ. ແຕ່ວ່າຖ້າໄດ້ຄຳຕອບຈາກນ້ອງເພິ່ນວ່າຢາກເຮັດວຽກເຮັດງານຕໍ່ ກະອັນນີ້ກະຕິດຕາມເບິ່ງນຳກັນອີກເນາະ. ຂຶ້ນຢູ່ກັບທາງຜູ້ໃຫຍ່ໄດ໋ນີ້ກັບພີ່ນ້ອງເນາະ ເພາະວ່າມື້ນີ້ມາເອົາຄຳຕອບນຳກັນເນາະ. ເອົາ ດຽວມາລຸ້ນຊົມ ຖາມພູດຄຸຍນຳກັນອີກຮອບໜຶ່ງເນາະ. ແຕ່ວ່າທາງນ້ອງມາຍຍັງບໍ່ທັນໄດ້ມາ ແຕ່ເຮັດວຽກຢູ່ເນາະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ເພີ່ມເຕີມແດ່ກະນີ້ແຫຼະພີ່ນ້ອງເນາະ. ສຳລັບທາງນ້ອງມາຍ ວຽກງານກະ ໂອ້ຍ ເຮົາຮູ້ນຳກັນກະຕາມຄືພີ່ນ້ອງຮູ້ຫັ້ນແຫຼະພີ່ນ້ອງເນາະ ເພາະວ່າໄດ້ລາຍຈ່າຍ ໄດ້ກະຫຳຮູ້ແລ້ວເນາະ ແຕ່ວ່າລາຍຈ່າຍບັດໄປກັບ ຄືສິ້ນເດືອນມາກໍສິ້ນໃຈພໍດີນະພີ່ນ້ອງເນາະ ມັນບໍ່ຄຸ້ມ. ແຕ່ວ່າເຮົາກໍບອກທາງນ້ອງ ອະທິບາຍໃຫ້ທາງນ້ອງເພິ່ນ ທັງຫຼັງກ້ອງຫຼັງໄມ ບໍ່ເຊັ່ນກໍບອກແລ້ວພີ່ນ້ອງ ແຕ່ວ່າຂຶ້ນຢູ່ກັບນ້ອງເພິ່ນເນາະ. ເອົາ ແຕ່ວ່ານ້ອງເພິ່ນວ່າຢາກເຮັດວຽກເຮັດງານຄືເກົ່າ ກະຕາມນັ້ນແຫຼະບາດນີ້ພີ່ນ້ອງເນາະ ຂຶ້ນຢູ່ກັບທາງຜູ້ໃຫຍ່ບາດນີ້ວ່າຊິຕັດສິນໃຈແບບໃດ ເພາະວ່າຄືທາງຜູ້ໃຫຍ່ເພິ່ນນຳສະເໜີມານີ້ ກໍຄືເພິ່ນຢາກຊ່ອຍ ເພິ່ນຢາກຊ່ອຍ ເພິ່ນຢາກຊ່ອຍທາງໂຮງສີເຂົ້າກໍແມ່ນ ແລ້ວກໍທັງຢາກຊ່ອຍທາງສຸຂະພາບຮ່າງກາຍລາວກໍແມ່ນ ເພາະຖ້າເປັນໄປໄດ້ກໍອອກມາເຮັດວຽກເຮັດງານໝ່ອງແບບຄືເຮັດສາເນາະ ຫາມົງໜໍ່ໄມ້ ຫຼືວ່າເຮັດງານທົ່ວໄປແຖວນີ້ແຫຼະພີ່ນ້ອງ ມັນຈັ່ງບໍ່ອັນຕະລາຍວ່າຊັ້ນເນາະ. ເອົາ ໄດ້ພີ່ນ້ອງເອີຍ ດຽວຖາມທາງນ້ອງທາຍກ່ອນ ເພາະວ່າທາງນ້ອງທາຍຈັບກ້ອງໃຫ້ເນາະພີ່ນ້ອງເນາະ. ລະຫວ່າງລໍທາງນ້ອງມາຍມາ ດຽວກໍພູດຄຸຍຖາມນຳກັນເນາະພີ່ນ້ອງເນາະ ລຸ້ນຕອບນຳກັນ. ໂອເຄ ມາລະ ໂດເນາະ ເອົາເນາະ ສະບາຍດີ. ທາງນ້ອງທາຍ ອັນນີ້ເປັນນ້ອງຂອງທາງນ້ອງມາຍເດ້ພີ່ນ້ອງເອີຍເນາະ. ເປັນເອື້ອຍກັບນ້ອງ ເປັນຜູ້ຍິງເນາະ ເປັນພໍ່ດຽວກັນແມ່ດຽວກັນນະ ຊິເວົ້າກະ ເປັນຈັ່ງໃດມື້ນີ້ເຮົາເຮັດວຽກເຮັດງານຫຍັງ? ຫາໜໍ່ໄມ້. ຫາໜໍ່ໄມ້ຄືເກົ່າ. ໂດຍ. ປ້າ ໄດ້ເທົ່າໃດມື້ນີ້? ໄດ້ 30. 30 ພັນກີບ. ໂດຍ. ກໍຊິຢູ່ລາວໆ ເງິນບາດເຮົາກໍປະມານ 20-30 ນີ້ແຫຼະພີ່ນ້ອງ 20-30 40 ບາດນີ້ແຫຼະເນາະ. ເອົາ ຢ່າງໜ້ອຍແຕ່ວ່າກະເຮັດຢູ່ໃດໄຄກວ່າເຮົາບໍ່ຫາຢູ່ເນາະ. ໂດຍ ເພາະວ່າຫາໜໍ່ໄມ້ຊຸມື້ ບາງມື້ມັນກໍບໍ່ມີເດ້ພີ່ນ້ອງ ມັນກໍຫາຫຼາຍຄົນເນາະ. ໂດຍ ມື້ນີ້ຫຼາຍອີ່ຫຼີຄົນ ເຕັມເລີຍຢູ່ນຳ. ໂຕ ຄັນວ່າໃຜໝານນີ້ແມ່ນໃຜໄປໄວກໍແມ່ນໄດ້ໄວນະນີ້ເນາະ. ໂດຍ. ຫາຄ້າຂາຍໜໍ່ມົງໜໍ່ໄມ້ຕາມກໍພົງກໍໄຜ່ນີ້ກະຫາແຂ່ງຄູ່ແຂ່ງກັນຊຸມື້ນີ້ກະພີ່ນ້ອງເອີຍເນາະ. ຖ້າວ່າເຮົາໄປສາຍໄປສວຍນີ້ກະແມ່ນບໍ່ໄດ້ເດ້. ອັນນີ້ກະ ໂອ້ຍເນາະ ຕິນ້ອງໆເພິ່ນພີ່ນ້ອງ 30 ພັນກີບ ກະເອົາມື້ນີ້ສະສົມ ມື້ອື່ນກະໄປອີກເນາະ. ໂດຍ. 10 ມື້ 20 ໜໍ່ໄມ້ນີ້ຍັງຂາຍເປັນໂລຄືເກົ່າບໍ່? ໂດຍ. ໂລເທົ່າໃດເກາະ? ໂລ 10 ພັນ. ສະແດງວ່າໄດ້ນີ້ 3 ໂລບໍ່ມື້ນີ້? ໂດຍ. ເອີ ເອົາ ອັນນັ້ນເນາະ ດີແລ້ວ ດີແລ້ວ. ທາງນ້ອງມາຍຍັງເນາະ ຍັງບໍ່ໄດ້ມາ. ເອົາ ຟັງເບິ່ງອີກຈັກໜ້ອຍເນາະ. ເປັນຈັ່ງໃດ ສວນໝາກພິກໝາກເຂືອໃນເຮືອນໃນຊານນີ້ ມັນເປັນໝາກເປັນຫຍັງຢູ່ບໍ່ລະ? ເປັນໝາກ ເຂືອກໍເປັນໝາກ ເຂືອກໍແມ່ນບໍ່ເລີຍນີ້ເນາະ ກົກແຖວນີ້ ໂດຍ ເປັນປ່ຽງຢູ່ ປ້າ ມີແຕ່ກົກໝາກເຂືອ. ຄັນເຮົາດູແລດີໆນີ້ ຊ່ຳຊິກິນອັນນີ້ເນາະ. ໂດຍ. ຊ່ຳຊິກິນ ຊ່ຳຊິຂາຍ. ທາງໃນພຸ້ນກໍເປັນໝາກພິກແດ່ ປຸ ເປັນຈັ່ງໃດ ມື້ນີ້ໄດ້ຫຍັງກິນກັບເຂົ້າຕອນຄ່ຳຕອນແລງ ເຮັດຢູ່ເຮັດກິນລະ? ບໍ່ມີອາຫານກິນ. ໄດ້ຊະເນາະ. ອັນທາງພໍ່ກັບແມ່ໄດ້ສະໄປໃສມື້ນີ້? ໄປຂຸດຢາງໂບງ. ໄປຂຸດຢາງໂບງ? ໂດຍ. ຢູ່ໃສຫັ້ນນະ? ພຸ້ນ. ຢູ່ເທິງຫັ້ນບໍ່? ໂດຍ ຢູ່ເຮືອນພຸ້ນນະ. ຂຸດເອົາຄືແຕ່ເກົ່າຫັ້ນບໍ່? ໂດຍ. ໂອ້ ຂຸດແລ້ວກໍເອົາພື້ນເນາະ. ໂດຍ. ຂຸດຢາກໄດ້ພື້ນ. ພື້ນເອົາໄວ້ມາຈຸເນາະ. ໂດຍ. ຍຸງຫຼາຍຢູ່ບໍ່ເຮືອນເຈົ້າຍາມຄ່ຳມາ? ຍຸງຫຼາຍ. ມີຢູ່ບໍ່? ມີ. ອໍ ລະວັງເດ້ນີ້ ໄຂ້ເລືອດອອກເດ້ນີ້ເນາະ. ເພາະວ່າອັນນີ້ແຫຼະພີ່ນ້ອງເອີຍ ຊ່ວງໜ້າລະດູຝົນເນາະ ຝົນຕົກ ຕ້ອງລະມັດລະວັງ. ຂະຫຼາຍດຽວເປັນໄຂ້ເລືອດອອກ. ເອົາ ຕາມນັ້ນແຫຼະຊະເນາະ ດຽວລໍທາງເອື້ອຍເຈົ້າມາກ່ອນເນາະ. ໂດຍ. ແລ້ວກໍຖາມພູດຄຸຍນຳກັນພີ່ນ້ອງເອີຍ. ດຽວມາເອົາຂະໜົມນຳມັນບໍ່ຊຽງກໍໄດ້. ໄປນ້ອງໄປໃສກໍເບິດມື້ນີ້ ຄືບໍ່ເຫັນ? ໄປຢູ່ແມ່ເຮົາຂຸດຢາງໂບງ. ອໍ ໄປຢູ່ພຸ້ນເບິດເລີຍບໍ່? ໂດຍ. ໂອ້ ພໍຈັ່ງໄວ ກໍໄຄຢູ່ເດ້ ມັນຈັ່ງງຽບສະບາຍສະບາງແດ່ຈັກໜ້ອຍເນາະ. ໂດຍ. ແຕ່ເກົ່ານີ້ ໂອ້ຍເນາະ. ໄປລະ ທາງແມ່ຕູ້ລາວນັ້ນກ່ອນກໍໄດ້ ທາງອາຍະພຸ້ນ. ຝັນດີບໍ່ແມ່ຕູ້ມື້ຄືນ? ຮະ? ໂອ້ຍເນາະ ກີ້ນີ້ທາງນ້ອງເພິ່ນອັນນັ້ນ ເພິ່ນກີ້ນີ້ເພິ່ນບອກ ບໍ່ຊຽງຖາມພີ່ນ້ອງ ລາວວ່າເລກກະປູລາວວ່າ. ແມ່ນບໍ່? ບໍ່ຮູ້ ລາວວ່າເລກກະປູ. ອັນວ່າລາວເວົ້າເປັນພາສາເຈົ້ານີ້ວ່າແນວໃດເກາະ? ອາຣຽງ. ອາຣຽງ. ໂດຍ. ອາຣຽງນີ້ຄືກະປູເດ້ເນາະ. ໂດຍ. ເອົາ ຕາມນັ້ນແຫຼະຊະພີ່ນ້ອງ. ນ້ອງ ອັນລາວຊື່ຫຍັງເກາະ ຜູ້ກີ້ນີ້ນະ? ອາວິນ. ຮະ? ອາວິນ. ອາວິນເດ້ເນາະ. ໂດຍ. ນ້ອງຜູ້ທີ່ວ່າລາວມັກມາ ແລະ ມັກມາຂໍເຂົ້າຕົ້ມຂະໜົມນະພີ່ນ້ອງ ຄົນທີ່ວ່າລາວບໍ່ຄ່ອຍເຕັມປານໃດຫັ້ນແຫຼະເນາະ. ໂດຍ. ອັນຊິເວົ້າກໍມັກມາໄດ້ ແຕ່ວ່າລາວຈຳຊື່ບໍ່ຊຽງໄດ້. ກໍເລີຍເອົາຂະໜົມໃຫ້ ເວົ້າຫຍອກນ້ອງໆເພິ່ນ. ໄດ້ຂະໜົມກໍແລ່ນເມືອເລີຍເນາະ. ເອົາເນາະ ດຽວລຸ້ນຊົມ ລໍຖ້າອີກພີ່ນ້ອງເອີຍ ລໍຄຳຕອບເບິ່ງນຳກັນເນາະ ວ່າຊິຕັດສິນໃຈຈັ່ງໃດ. ອັນນີ້ຂຶ້ນຢູ່ກັບນ້ອງເພິ່ນເດີນີ້ພີ່ນ້ອງເນາະ. ໂອ້ຍ ເອົາພີ່ນ້ອງເອີຍເນາະ ແມ່ນຫຍັງເດ້ບາດນີ້? ອັນນີ້ເດັກນ້ອຍບໍ່ ຄືຜູ້ໃຫຍ່ໄຫ້ລະ? ຜູ້ໃຫຍ່ຢູ່. ສຽງໄຫ້ນີ້ໄດ໋. ໂດຍ. ໃຜອັນນີ້ນະ? ບາງເທື່ອກໍນ້ອງຄຳຮູ້. ເອົ້າ ນ້ອງຄຳຮູ້ລາວຄືເປັນຜູ້ໃຫຍ່ ແລ້ວລາວເປັນຫຍັງຄືໄຫ້? ລາວຢາກໄປເຮືອນເອື້ອຍລາວ. ເຮືອນເອື້ອຍຢູ່ບ້ານກະດຸກພຸ້ນບໍ່? ໂດຍ. ໄປເຮັດວຽກບໍ່ ຫຼືວ່າເປັນແບບໃດນະ? ໄປເອົາຫຼານ. ໄປເອົາຫຼານ. ໂດຍ. ເອົ້າ ຄັນວ່າໄປເອົາຫຼານຊື່ໆ ກໍຄືຊິໄຫ້ລະ. ບໍ່ຢາກໄປ. ໂອ້ ນ້ອງຂອງທາງນ້ອງອັນນ່າ ສາວເພັດເນາະ. ນ້ອງເດີເນາະ. ນ້ອງ ແມ່ນບໍ່? ອາຣັງ. ຮະ? ນ້ອງອາຣັງ. ບໍ່ແມ່ນນ້ອງເດີບໍ່? ບໍ່ແມ່ນ. ນ້ອງອີກຜູ້ໜຶ່ງຫັ້ນບໍ່? ໂດຍ. ທີ່ວ່າມາດິນຢູ່ເຮືອນເຈົ້າຫັ້ນບໍ່? ໂດຍ. ອໍ ໂອ້ ສຽງໄຫ້ພີ່ນ້ອງ ຕົກໃຈເບິດເນາະ. ເຊົາຢູ່ເນາະ. ຄ້າຍໆວ່າໃຫ້ເມືອເອົາຫຼານ ເມືອຢູ່ພຸ້ນບໍ່? ແມ່ລາວຮ້າຍໄປຈັ່ງ ແມ່ນບໍ່? ແມ່ແລ້ວ. ສຽງແມ່ບໍ່? ຍ່າງໄປເບິ່ງຂ້າງໃຕ້ໄປຈັກໜ້ອຍ. ໃສ ເປັນຫຍັງເອື້ອຍ? ມັນເປັນໄຂ້. ຫື? ເປັນໄຂ້? ໜໍກະດັງອັນນະ. ເອົ້າ ເປັນໄຂ້ຊັ້ນບໍ່? ນ້ອງເຈົ້າເປັນໄຂ້ຊັ້ນບໍ່? ຄັນວ່າເປັນໄຂ້ກໍຄືບໍ່ໄປຫາໝໍຫາກິນຢາຊະ? ເຂົ້າມາເດີ. ເປັນຫຍັງແມ່? ເປັນຫຍັງ? ສຽງໄຫ້ຫຍັງນະ? ໄຫ້ເອື້ອຍ ມັນຈະໄດ້ຂຶ້ນ. ຮະ? ຊັບເດີ ບໍ່ຢາກຊິຢາ ຄົນຍາກຄົນຂາດ ກໍເອົາຫຼານຊື່ໆ ບໍ່ແມ່ນວ່າເຂົາໃຫ້ເຮັດວຽກເຮັດງານໃຫ້. ອໍ. ເຂົ້າຈະກິນກໍບໍ່ມີ ຄັນບໍ່ໄດ້ຊ່ອຍເອື້ອຍນີ້ຊິກິນຫຍັງ? ຄັນເອື້ອຍບໍ່ໄດ້ເຮັດໃຫ້ນີ້ ເບິ່ງເຮົາຈົນຈ່ອຍຈົນເຫຼືອງ. ໄປເຮັດວຽກເຮັດງານ ບໍ່ໄດ້ພັກບໍ່ໄດ້ເຊົາເລີຍ. ຍ້ອນຫຍັງ? ຍ້ອນຮັກແພງລູກ ລູກບໍ່ໄດ້ເຂົ້າໃຈເລີຍ. ເອົາມາຢ້ຽມ ເອົາ ຕາບໄປລູກ. ເມືອເອົາຫຼານຊັ້ນບໍ່? ເອີ ໄປເອົາລູກຜູ້ນີ້. ເອີ. ເອື້ອຍມັນນະແພັດ ຈະເອົາແພັດ ແພັດໄປແລ້ວໄປຮັບຈ້າງພຸ້ນຢູ່ບ້ານຫຍັງ. ອໍ. ບ້ານຫຍັງ. ເອີ ເມືອເອົາຫຼານເນາະ ມັນທັງຜູ້ເອື້ອຍຢ້ານພໍໄດ້ເຮັດວຽກແດ່ເນາະ. ເອີ. ກໍບໍ່ຕິເນາະ. ເອົາຫຼານຊື່ໆນີ້. ເອີ ແມ່ນວ່າຊິໃຫ້ເຮັດວຽກເຮັດງານໃຜແດ່. ເອົາຫຼານພໍໄດ້ເອື້ອຍ ພໍໄດ້ເຮັດເສຍຫຍ້າມັນເນາະ. ເອີ ເສຍຫຍ້າ. ແຕ່ວ່າລາວບໍ່ເມືອນຳຊັ້ນບໍ່? ເອີ ເອົາເນາະ. ແຕ່ວ່າລາວກໍຜູ້ໃຫຍ່ແລ້ວເດ້ເນາະ ໃຫຍ່ກວ່ານ້ອງ ໃຫຍ່ກວ່ານ້ອງທາຍອີກ. ໃຫຍ່ບໍ່ເຮັດໄດ້ເຮັດຫຍັງ. ໂອ້ ໂອ້ ບໍ່ໄດ້ ໄດ້ຕ້ອງເຮັດຊ່ອຍວຽກຊ່ອຍກັນແຫຼະເນາະ. ໃຫຍ່ແລ້ວ ແມ່ກໍຈ່ອຍຊ້ຳ ຈ່ອຍແຮງແລ້ວ ລົ້ມໄດ້ຈັກໜ່ອຍນີ້. ລູກກໍບໍ່ໄດ້ຄິດສົງສານເລີຍ ໄປບໍ່ໄດ້ພັກບໍ່ໄດ້ເຊົາ ບໍ່ໄດ້ໄປຮັບຈ້າງເຂົາ ບໍ່ໄດ້ໄປເສຍຫຍ້າເອງ. ພີ່ນ້ອງເອີຍ ສຽງຫຼັງ ບໍ່ໄດ້ໄປປູກມັນ ບໍ່ໄດ້ໄປຊ່ອຍລູກ. ບໍ່ໄຫວເດ້ນ້ອງທາຍແບບນີ້ເດີ ບໍ່ເຮັດໄດ້ລູກເດີ. ເບິ່ງເຂົາຢາກກິນກໍບໍ່ໄດ້ຊັບ. ອັນນີ້ສົງສານແມ່ເດ້ນີ້ເບິ່ງ. ແລ້ວລູກກໍ ເອີ ໄປເອົາເນາະ. ເອີ ເອົາ ເອີ ເມືອແລ້ວບັດນີ້ເນາະ. ເປັນໝູ່ກັນກັບເຈົ້າໄດ້ເນາະ. ໂດຍ. ແຕ່ກ່ອນນີ້ລາວກໍນອນຢູ່ເຮືອນເຈົ້າເນາະ. ໂດຍ ຕອນນີ້ກໍຍັງນອນຢູ່ເຮືອນເຮົາ. ອໍ ດຽວນີ້ຍັງນອນຢູ່ເຮືອນເຈົ້າຢູ່. ໂດຍ. ເອີ ໃຜໃສ່ຢູ່ເທິງເຮືອນ ມີແຕ່ລາວຫັ້ນບໍ່ນະ? ໂດຍ. ໂອ້ ແຊ່ນ້ອງອັນນັ້ນເດ້ຊະ. ພຸ້ນໄປ ລາວຢ້ານກ້ອງນະ. ເອີຍ ເນາະ ພີ່ນ້ອງ ອັນແມ່ລາວກໍໄປພຸ້ນບໍ່ນະ? ໂດຍ. ໄປເຮັດວຽກນຳກັນເນາະ. ໂດຍ ໄປເອົາຫຼານ. ໄປເອົາຫຼານ. ຕອນທີແລກນີ້ຄື ອັນເອື້ອຍ ແລະຜູ້ເສື້ອດຳກີ້ນີ້ເນາະ ເອື້ອຍໃຫຍ່ເນາະ ລາວເອົາຜົວຢູ່ບ້ານກະດົກເນາະ. ໂດຍ. ບັດນີ້ຊິໃຫ້ທາງນ້ອງນະເມືອເອົາຫຼານຢູ່ພຸ້ນ ພໍໄດ້ເຮັດວຽກ ທາງນີ້ນະບໍ່ເມືອເອົາ. ໂດຍ. ກໍເລີຍ ແມ່ກໍເລີຍເມືອບັດນີ້ ເມືອເອົາຫຼານແທນ. ໂອ້ ພີ່ນ້ອງເນາະ ຕ້ອງເຮັດວຽກນຳໃດແບບນີ້ເນາະ ບໍ່ໄດ້ ໄດ້ຊ່ອຍກັນເດ້ເນາະ. ໂອ້ຍ ໃຫຍ່ເລີຍ ລາວໃຫຍ່ສູງກວ່າເຈົ້າເດ້ເນາະ ຈົນຊ່ຳ ໂດຍ ຊ່ຳກັບນ້ອງມາຍ. ເອີ ເນາະ ຊ່ຳນ້ອງມາຍເດ້ ເອີ ເນາະ ໄປຊະເຮົາເນາະ ອັນນີ້ເມືອເຮືອນພຸ້ນລະພີ່ນ້ອງເອີຍ. ໂອ້ຍເນາະ ອັນນີ້ກະເວົ້າເລື່ອງວິໄນເນາະ ຫຼືວ່າໃນການ ໂອ້ ໂອ້ ພີ່ນ້ອງເອີຍເນາະ ຜູ້ໃຫຍ່ໃຫ້ເນາະ ເດັກນ້ອຍກໍອີກແນວໜຶ່ງໄດ໋ ພີ່ນ້ອງເອີຍ. ໂອ້ ໄວເລີຍນີ້ເນາະ. ຄັນເປັນເຈົ້ານີ້ ເຈົ້າຊິເປັນແນວໃດ? ຄັນຄວາມຄິດຂອງເຈົ້າ ເອົາ ຖ້າແບບນີ້ນີ້ ຖ້າເອື້ອຍໃຫ້ມາ ກໍຕ້ອງໄປເອົາ ຕ້ອງໄປເອົາເດ້ເນາະ ດີກວ່າເນາະ. ອັນນີ້ໜຶ່ງມາເຮົາກໍຢູ່ເຮືອນຢູ່ຊື່ໆຢູ່ແລ້ວເນາະ. ໂດຍ ແຕ່ເອົາແຕ່ຫຼານ. ໄປພຸ້ນກໍຕ້ອງໄປເອົາຫຼານກໍດູແລເນາະ. ໂດຍ. ຊ່ອຍກັນທຳມາຫາກິນພີ່ນ້ອງເອີຍ. ກັບໜຶ່ງມາລາວກັບຜູ້ໃຫຍ່ແດ່ແຫຼະເນາະ. ແຕ່ວ່າຄ່ຳມານີ້ລາວກໍມານອນຢູ່ເຮືອນເຈົ້າຢູ່ນີ້ເນາະ. ໂດຍ. ແມ່ລາວບັດຈ່ອຍຊ້ຳກິນພີ່ນ້ອງເອີຍ ລາວກໍຈົ່ມແລ້ວ ລາວກໍລູກບໍ່ເປັນໃຈເນາະ. ບໍ່ຕິລາວແຫຼະພີ່ນ້ອງເອີຍ ແຕ່ວ່າແມ່ລາວກໍຍັງຢູ່ກັບຜົວຄືເກົ່າຢູ່ ຊຸມມື້ນີ້ກະ ໂອ້ ຍັງໄຫ້ຢູ່ເນາະ ຍັງບໍ່ເຊົາຢູ່. ປ້າ ພີ່ນ້ອງເອີຍ ອ້າຍມີຄານ. ເອົາງ່າຍໆຊະ ຄັນຊິເວົ້າກໍແບບບໍ່ຢາກເຮັດວຽກຫັ້ນແຫຼະເນາະ. ໂດຍ ແຕ່ຢູ່ນີ້ມີແຕ່ໄປຫາໜໍ່ໄມ້ແຫຼະ. ຫຼືວ່າລາວມັກເຮັດວຽກອິດສະຫຼະ ແບບໄປຫາໜໍ່ໄມ້ໜໍ່ຫຍັງໄປແບບຊີ້ບໍ່? ໂດຍ. ແຕ່ວ່າຖ້າໄປແບບເອົາຫຼານໄປແບບຊັ້ນນະ ລາວບໍ່ມັກໄປເນາະ. ລາວເມືອແຕ່ນັ້ນອີກ ເມືອແຕ່ນັ້ນລະ ລາວບໍ່ຢາກໄປອີກ. ຢູ່ນີ້ສະບາຍແບບຫຍັງ. ບັດຢູ່ນຳເອື້ອຍນຳຫຍັງບໍ່ຄ່ອຍເຮັດວຽກເນາະ. ໂດຍ ບາງເທື່ອກໍຕຳເຂົ້າ. ອໍ ລາວຕຳເຂົ້າຢູ່ບໍ່? ໂດຍ ຕຳເຂົ້າເອົາຫຼານນະ. ໂອ້ຍເນາະ ມາຢືນຢູ່ ນັ່ງຢູ່ນີ້ກ່ອນກໍໄດ້. ເອົາ ດຽວພູດຄຸຍກ່ອນຊະພີ່ນ້ອງ. ສາມທາງນ້ອງມາຍມາເນາະ. ໂອ້ຍ ຖ້າພໍ່ກັບແມ່ໃຊ້ໃຫ້ເຮັດແບບຊີ້ນີ້ ເຈົ້າກໍຊິ ຊ່ວງຊິນັ້ນແຫຼະເຈົ້າເນາະ ຊ່ວງຊິບໍ່ເປັນແບບນີ້ດອກເນາະ. ເຄີຍເປັນແບບນີ້ຢູ່ບໍ່ເຈົ້າກະ? ຕອນຍັງນ້ອຍໆເຄີຍຢູ່. ຕອນຍັງນ້ອຍໆນັ້ນເຄີຍຢູ່. ໂດຍ. ແບບວ່າແບບຂີ້ຄ້ານ ເຮົາບໍ່ຢາກເຮັດຫັ້ນເຮັດນີ້ຫັ້ນແຫຼະເນາະ. ໂດຍ. ແຕ່ວ່າປັດຈຸບັນຊຸມມື້ນີ້ເດ້ຊະ? ມັນບໍ່ເຄີຍ. ໂອ້ ມັນເບິ່ງກະມັນປຽບທຽບກັນກະໜຶ່ງມາກະ ມັນກະບໍ່ໄດ້ມີຫຍັງເນາະ ມີແຕ່ໄປເອົາຫຼານຊື່ໆ. ເອົາຫຼານກະຢູ່ເຮືອນ. ເອົາຫຼານຢູ່ເຮືອນ ແລ້ວກະຊ່ອຍທັງເອື້ອຍນຳ ແລ້ວກະທັງແມ່. ຊ່ອຍກັນທຳມາຫາກິນເນາະ ລ້ຽງເຂົ້າລ້ຽງນ້ຳນຳກັນແຫຼະ. ຕອນທີແລກນຶກວ່າຜູ້ເອື້ອຍລາວຜູ້ນັ້ນ ບໍ່ແມ່ນເນາະ. ບໍ່ແມ່ນ. ທາງນ້ອງເດີນຈັກໄປໃສກີ້ນີ້ບໍ່? ລາວຢ້ານກ້ອງ ອາຍກ້ອງ ແລ່ນໄປເລີຍບໍ່? ໂດຍ. ແຕ່ກ່ອນນີ້ຍ້ອນດັງນີ້ ເຄສນີ້ກະເຮືອນສາວເພັດນີ້ ທາງຜູ້ໃຫຍ່ ທາງທີມງານເຮົານີ້ກໍຊ່ອຍຫຼາຍເລີຍພີ່ນ້ອງ ຖືວ່າຫຼາຍຢູ່ ຊ່ອຍອາຫານເບື້ອງຕົ້ນໃຫ້ຢູ່ໃຫ້ກິນ. ແຕ່ວ່າຫຼັກໆເລີຍກໍຄືເພື່ອຄວາມສະດວກສະບາຍກໍແມ່ນນ້ຳເນາະ. ນ້ຳປະປາ ນ້ຳປະປານີ້ແຫຼະ ທາງບ່າວບຸນບ້ານປ່າມາເຂົ້າໃຫ້ພີ່ນ້ອງເອີຍ ເຮົາກໍເບິ່ງນຳກັນນັ້ນແຫຼະ ເພາະວ່າກໍອັນທາງແຕ່ກ່ອນໜ້ານີ້ ທາງສາວເພັດນະເອົານ້ຳຢູ່ເຮືອນທາງນ້ອງນ້ຳ ແລ້ວບັດນີ້ມັນມີບັນຫາໃນການຄ່າໃຊ້ຈ່າຍເລື່ອງວ່າມັນແພງ ກໍເລີຍຜູ້ໃຫຍ່ກໍເລີຍເອົານ້ຳປະປາເຂົ້າໃຫ້ໃຊ້ ເພື່ອຄວາມສະດວກສະບາຍຫັ້ນແຫຼະເນາະ. ຫຼັງຈາກນັ້ນເຮົາກໍບໍ່ໄດ້ເຂົ້າມາຢ້ຽມຢາມເລີຍພີ່ນ້ອງ ຈັກເປັນແນວໃດແຫຼະ. ທາງສາວເພັດລາວກໍຢູ່ບ້ານຢູ່ບໍ່ລູກຕອນນີ້ກະ? ບໍ່ ລາວໄປຮັບຈ້າງ. ແຕ່ວ່າລາວກໍນອນຢູ່ເຮືອນນີ້ບໍ່? ລາວໄປຮັບຈ້າງນອນຢູ່ນັ້ນເລີຍ. ຢູ່ໃສນະ? ຢູ່ບ້ານອາຫໍນະ. ບ້ານອາຫໍ. ເຂົ້າໄປສະແລນພຸ້ນບໍ່? ເຂົ້າທາງນັ້ນ. ອໍ ບ້ານອາຫໍ. ເອົ້າ ຢູ່ໃນພຸ້ນມັນມີງານຫຍັງນະ? ບໍ່ຮູ້. ຕັດໄມ້ບິກບໍ່? ບໍ່ຮູ້. ບ້ານອາຫໍ ນະ. ເຂົ້າໄປທາງບ້ານຕານາງພຸ້ນເດ້ເນາະ. ເພາະເຮົາເຂົ້າໄປເລື້ອຍຢູ່ເສັ້ນນັ້ນນະ. ຄັນວ່າໄປບ້ານອາຫໍກະເຮັດຫຍັງຊະ ກໍມີແຕ່ສວນກ້ວຍສວນຫຍັງຢູ່ໃນພຸ້ນ ກັບປ່າບິກເນາະ. ແມ່ນີ້ກໍມີ. ລາວນອນຢູ່ພຸ້ນເລີຍຊັ້ນບໍ່? ໂດຍ. ແຕ່ເຊົ້ານັ້ນລາວຖືເຄື່ອງ. ຢູ່ບ້ານໜອງຫໍ ພີ່ນ້ອງເອີຍ ຊິແມ່ນກ່ຽວງານກັບຫຍັງ ຖ້າເປັນໂຮງງອກໂຮງງານນີ້ບໍ່ມີໄດ໋ ເຂດໃນພຸ້ນ ບໍ່ຄ່ອຍມີດອກ ເພາະວ່າມັນຢູ່ຊົນນະບົດເດ້ລະ. ແຕ່ສັນຍານໂທລະສັບນີ້ຍັງບໍ່ມີເລີຍ. ບ້ານອາຫໍ ບ້ານຕໍ່ເຮືອເນາະ. ຫຍັບໄປພຸ້ນແຫຼະ. ບ້ານຕໍ່ເຮືອກັບບ້ານຍະ. ບ້ານຍະນີ້ບໍ່? ບ້ານແມ່ຕູ້ນີ້ບໍ່? ບ້ານແມ່ຕູ້. ບ້ານຕໍ່ເຮືອນີ້ບ້ານທາງນ້ອງໃຈເນາະ. ນ້ອງໃຈທີ່ວ່າທາງເຂົາເຈົ້າ ເວົ້າຫຍັງພາໄທ ນ້ອງໃຈ. ບ່າວຈອຍ. ບ່າວຈອຍຊົນນະບົດ ພີ່ນ້ອງຕິດຕາມທີ່ນ້ອງໃຈ ຢູ່ບ້ານນັ້ນນະມີສັນຍານຢູ່ ຢູ່ບ້ານນັ້ນນະ ທາງນ້າບ່າວກໍເຄີຍເຂົ້າໄປຊ່ວຍເຫຼືອເບື້ອງຕົ້ນ ມີຢູ່ສອງຄອບຄົວຢູ່ຫັ້ນກະ ຢູ່ບ້ານນັ້ນ. ກັບບ່າວບຸນສາລະວັນ ກໍຄືສ້າງເຮືອນໃຫ້ອີກຫຼັງ ຄອບຄົວຫຼັງໜຶ່ງຢູ່ ພີ່ນ້ອງ ຢູ່ຫັ້ນກະ ບ້ານຕໍ່ເຮືອນແຫຼະ. ເອົາເນາະ ເປັນໃດພີ່ນ້ອງ ໃຫຍ່ມາແລ້ວກໍຕ້ອງຊ່ອຍກັນເດ້ເນາະ ປະຄັບປະຄອງ. ໂອ້ ແຕກຕ່າງກັນຢູ່ເດ້ຊະພີ່ນ້ອງເນາະ ທາງນ້ອງມາຍ ນ້ອງທາຍ. ອັນນີ້ແຫຼະພີ່ນ້ອງ ພື້ນຖານ ກ່ຽວກັບພື້ນຖານ ຖ້າວ່າຫາຢູ່ຫາກິນແຕ່ຍັງນ້ອຍກໍຍັງໄຄ ໃຫຍ່ມາກໍຈັ່ງສະດວກສະບາຍ. ເພິ່ນລະມາແລ້ວ. ເນາະ ໃສ ມາແລ້ວບໍ່? ມາແລ້ວເນາະ 522 ຫື ໄດ້ຫຍັງບາດນີ້? ໄດ້ແຕ່ເຂົ້ານະ. ໄດ້ຫຍັງຍື່ນໃຫ້ຍາບາດນີ້? ເຂົ້າ. ເຂົ້າ ເຂົ້າມາແຕ່ໃສນະ? ເຂົ້າລະຖື. ຮະ? ເອົາເນາະ ສະບາຍດີ. ໂອ້ຍ ສະບາຍດີຍາມຄ່ຳຍາມແລງ. ເນາະ ແລ້ວກໍມາເນາະ. ເລີກແລ້ວກໍມາເລີຍບໍ່ມື້ນີ້ກະ? ຈັກໂມງແລ້ວ? ນ້າບ່າວເຂົ້າມາແຕ່ເຫິງເດ້ ແຕ່ 5 ໂມງ 6 ໂມງ. ເອົາຕຸດເຮົາກ່ອນ ວ່າເຂົ້ານັ້ນລະເມືອເລີຍ. ມື້ນີ້ບໍ່? ໂດຍ. ປູ້ເນາະ ໂພດໂພເນາະ. ຄືເກົ່າເນາະ ໜ້າຕາຜິວພັນພີ່ນ້ອງ ມີແຕ່ອັນຂີ້ຜົງຂີ້ຝຸ່ນຂີ້ໄງ່ເຕັມຢູ່. ເອົາລະ ມາແລ້ວກະ ເພື່ອບໍ່ໃຫ້ການເປັນເສຍເວລາເນາະ ມາຢາກມາເອົາຄຳຕອບ. ອັນນ່າ ໃຊ້ນ້ອງທາຍເດ້ ເຂົ້າຫ້ອງນ້ຳບໍ່? ທາຍ. ນ້ອງເພິ່ນເຂົ້າຫ້ອງນ້ຳຢູ່. ເອົາ ດຽວແປັບໜຶ່ງ ຊິໃຫ້ຈັບກ້ອງໃຫ້. ເອົາ ດຽວຈັກໜ້ອຍກ່ອນກໍໄດ້. ມານັ່ງພີ້ກ່ອນກໍໄດ້. ຄ່ຳຍຸງຢາກຫຼາຍເລີຍນະພີ່ນ້ອງເອີຍ. ເອົາ ແຖວນັ້ນແຫຼະ. ໂອ້ຍ ເປັນຈັ່ງໃດ ເມື່ອຍຢູ່ບໍ່? ເມື່ອຍຢູ່. ເບິ່ງເຕັດ ໂທ້ ເນາະ ໃສ່ເສື້ອຊອງມັນຍັງເຕັດຢູ່. ເນາະ. ອ່ະ ດຽວລໍທາງນ້ອງມາຍມາກ່ອນເນາະ ດຽວພູດຄຸຍຖາມກັນ. ໂອ້ຍ ບາດນີ້ພີ່ນ້ອງເອີຍ ເກີດເຫດກະທັນຫັນອີກແລ້ວບາດນີ້. ເຮັດແນວໃດອັນນີ້ ແບັດໂທລະສັບເບິດພີ່ນ້ອງເອີຍ. ແລ້ວນີ້ເດ້ນີ້ ເຫຼືອ 5-6 ເປີເຊັນໜຶ່ງ ອັນນີ້ຕົກປຸບບາດດຽວເລີຍ. ແບັດກະເສື່ອມແດ່ ຈໍນີ້ກະເປັນເສັ້ນເຕັມຢູ່. ອ້າຍເນາະ ເອົາ ສາຍດຽວບໍ່ຊຽງໄປເອົາອັນນີ້ກ່ອນພີ່ນ້ອງ ວ່າແບັດຊິເບິດແລ້ວ ມາສາກແບັດກ່ອນ ຕໍ່ຈັກໜ້ອຍກ່ອນເນາະ. ດຽວມາຕໍ່ກັນໃນຄລິບໜ້າເດີສະພີ່ນ້ອງເດີເນາະ. ຂໍໂທດຂໍອະໄພທາງພີ່ນ້ອງ FC ເຮົາຫຼາຍໆສະພີ່ນ້ອງເນາະ. ຄລິບໜ້າດຽວມາລຸ້ນມາຊົມເອົາຄຳຕອບນຳກັນ. ອ້າຍເນາະ ເອົາສະພີ່ນ້ອງເອີຍ ເອົາ ດຽວອັນລາກ່ອນສະເນາະນ້ອງເດີ. ໃຈເດີ ທາງຜູ້ໃຫຍ່ ໂດຍ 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 ທຸກຄົນ ທາງເບົາສຽງ ທາງທີມງານເບິດທຸກຄົນ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ມີສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນ ໃຫ້ລາ ຂອບໃຈເດີ ທາງຜູ້ໃຫຍ່ໃຈດີ. ໂອເຄ ໂອເຄ ເອົາ ດຽວອ້າຍມາເດີ. ດຽວມາຕໍ່ກັນອີກພີ່ນ້ອງ ແບັດເບິດແລ້ວ ດຽວສາກແບັດກ່ອນ. ໂອ້ຍ ແບັດເສື່ອມພີ່ນ້ອງ ຕົກປູລົງບາດດຽວ. ເອົາລະພີ່ນ້ອງເນາະ ດຽວຈັ່ງມາຕໍ່ກັນ ລະມາເອົາຄຳຕອບນຳນ້ອງເພິ່ນເດີພີ່ນ້ອງເດີເນາະ. ລາພີ່ລານ້ອງໄປກ່ອນເນາະພີ່ນ້ອງເນາະ.